ສະບາຍດີເນາະ, ມື້ນີ້ກໍມາພົບກັບອາຈານອະສອນ ຊ່ອງໃໝ່ ຊ່ອງ ICT ບ້ານນອກໂປຣເນາະທຸກຄົນ. ມື້ນີ້ກໍຊິມາແນະນຳສອນວິທີການປັບຕາຕະລາງຂອງ Excel ເນາະ. ຕົວຢ່າງຄືເຮົາປັບຈະໄດ້ໃຫ້ມັນໂອໂຕ້ຢູ່ໃນ Excel ນີ້, ຕົວຢ່າງຄືເຮົາພິມຄຳວ່າລະດັບເນາະ. ປົກກະຕິນີ້ມັນຈະບໍ່ປັບໂອໂຕ້ເດ້ທຸກຄົນ. ຕົວຢ່າງຊື່ນາມສະກຸນ ເຮົາປັບໂອໂຕ້ແບບນີ້ທຸກຄົນ, ຊື່ ແລະ ນາມສະກຸນ. ປົກກະຕິມັນຈະບໍ່ເຕັມຟີດເນາະ, ແຕ່ວ່າເຮົາຕັ້ງຄ່າໃຫ້ມັນເຕັມຟີດນີ້ປຶບ ເຫັນບໍ່ ມັນຈະຍະວ່າງໃຫ້ເຮົາ. ອັນນີ້ກໍຄືເອີ້ນວ່າການໃຊ້ງານແບບລະອຽດນະ. ຕົວທີສອງ ຕົວຢ່າງວ່າບ້ານ ເມືອງ ແຂວງ, ບ້ານ ເມືອງ ແຂວງ. ປົກກະຕິມັນຈະຄ້າຍຄືແບບນີ້ເນາະ, ປົກກະຕິເຮົາຈະພິມວ່າບ້ານ ເມືອງ ແຂວງ, ບ້ານ ເມືອງ ແຂວງ. ປົກກະຕິເປັນແບບນີ້ ມັນບໍ່ປັບໂອໂຕ້, ແຕ່ວ່າຫ້ອງນີ້ມັນຄືວ່າປັບໂອໂຕ້ ບ້ານ ເມືອງ ຄືປະເທດ ສົມມຸດວ່າປະເທດລາວ ປຶບ ມັນຈະປັບໂອໂຕ້ແບບນີ້ ເຫັນບໍ່? ເຮົາເຮັດຈັ່ງໃດ? ຕໍ່ໄປໄປເບິ່ງນຳກັນ. ຢາກເກັ່ງຄອມພິວເຕີຕ້ອງລົງມືຮຽນ. ຜູ້ໃດທີ່ສົນໃຈຢາກຮຽນຢູ່ໃນຄອร์ສຂອງຄອມພິວເຕີພື້ນຖານລະດັບກາງ ກໍສາມາດໄດ້ເນາະ ໃນ 520-818-27 ຕິດຕໍ່ມາໄດ້. ພ້ອມສອນ ພ້ອມຈັບມື ເລີ່ມຈາກ 0 ຫາ 100 ເນາະ. ໂອເຄ ຂໍຝາກຊ່ອງ YouTube ຫຼື Facebook ເພຈຕ່າງໆ ຂໍກົດຕິດຕາມ ກົດໄລ ກົດແຊ ໃຫ້ກຳລັງໃຈກັນ. ໂອເຄ ຂອບໃຈ. ໂອເຄ ໝາຍຊີດນີ້ ໂອເຄເນາະ ຈະພາເຮັດເນາະ. ມາເບິ່ງ ຄລິກເຂົ້າໄປຊີດໂຕນີ້ ຊີດຈະເປັນທີໜຶ່ງ ທີສອງກໍໄດ້ເນາະ ແລ້ວເຂົ້າໄປ View Code ແລ້ວພິມເຂົ້າໄປ General ນີ້ ແລ້ວເລືອກຄຳວ່າ Worksheet ແລ້ວຢູ່ນີ້ເຮົາພິມຄຳວ່າ Cell ພິມຄຳວ່າ Cell ເນາະທຸກຄົນ Cell dot Instead ເນາະ Instead Column ນະ ປຶບ ເຮົາເລືອກຕົວນີ້ ແລ້ວຈົດຄຳວ່າ Auto Auto Fit ນະ. ໂອເຄ ສ່ຳນີ້ກໍໄດ້ແລ້ວ ເຮົາປິດອອກ ປິດອອກ ແລ້ວເຮົາລອງພິມເບິ່ງທຸກຄົນ ເຫັນບໍ່? ເຫັນບໍ່ທຸກຄົນ? ປຶບ ມັນຈະປັບໃຫ້ເຮົາໂອໂຕ້ເລີຍທຸກຄົນເນາະ. ໂອເຄ ຄັນວ່າຜູ້ໃດທີ່ຄິດວ່າຖືກໃຈ ແລ້ວກົດໄລ ກົດແຊ ກົດຕິດຕາມເພຈ ICT ບ້ານນອກເນາະທຸກຄົນ. ຂໍລາໄປກ່ອນ ສະບາຍດີ.